ສະບາຍດີ ມື້ນີ້ວ່າຊິໄປທ່າຝຣັ່ງ ໄປກັບໝູ່ເອີຍ ທາງເບິ່ງບັນຍາກາດເດ້. ໄປເບິ່ງຄົນທີ່ວ່າບໍ່ເຄີຍໄປຈັກເທື່ອ ຢາກໄປເປີດຫູເປີດຕາ. ຕອນນີ້ກະກຳລັງຊິໄປຊື້ເບຍ ຢູ່ຮ້ານໃດສູເບຍ? ຮ້ານດາວັນບໍ? ໄປຊື້ຮ້ານເບຍກ່ອນ ກຳລັງຊິໄປຊື້ເບຍເລີຍ. ເອົາຈັກລັງວະ? ເອົາສອງລັງ ຊື້ຮ້ານດາວັນ. ຊື້ບັດເລີຍ 50 ບາດເລີຍລະ. ເບິດເດ້ ຊື້ບັດ ເອົາເບຍເດີ ສອງລັງ. ເອົາເປັບຊີນີ້ກັບນ້ຳ ຫາລົດ ໃສ່ນ້ຳລົດໃສ່ໄດ້ບໍ່? ຄົນລະສະເຕັບມັນ ຕາຍ. ເຢັນມາກ ເຢັນຫຼາຍໆ. ເດີນທາງໄປຕໍ່ ໄປຊື້ນ້ຳກ້ອນເລີຍ. ອາກາດຮ້ອນເວີຍ ເຮົາມີຜ້ານີ້ແມ່ນສຸກປານໃດ. ອັນນີ້ອາກາດປະເທດລາວ ອັນນີ້ວ່າເປລວໄຟຈາກນະລົກກໍບໍ່ຮູ້ ເປລວໄຟຈາກນະລົກກໍບໍ່ຮູ້. ຕອນນີ້ກໍຮອດແລ້ວ ທ່າຝຣັ່ງ. ໂອ້ ເມື່ອຍຫຼາຍເລີຍ. ນີ້ຄືບັນຍາກາດຂອງມັນເວີຍ ບັນຍາກາດ ເພື່ອຊິຮອດກັບຕອນທາງນີ້ກໍອອກວ່າວ ຄື້ນເປັນຄື້ນເລີຍ. ເປັນ ມາກະປະມານຊົ່ວໂມງປາຍ. ນ້ອງໄປນັ່ງກ່ອນ. ເອົານັ່ງ. ອັນນີ້ກໍຄືບັນຍາກາດຂອງທ່າຝຣັ່ງ ເບິ່ງລອບໆເລີຍ ຖ່າຍລອບໆເລີຍ. ຄົນໂຄດຫຼາຍ ແຕ່ວ່າບໍ່ມີບ່ອນນັ່ງ. ຕອນນີ້ກຳລັງຊິຂຶ້ນເຮືອ ທ່າເຮືອຢູ່. ໂອ້ ເຂົາຊິເອົາມາໃຫ້ຂີ່ບໍ່? ເຮືອໂຕໃດ? ຈັກວ່າຊິມາຫຼືບໍ່? ຖ້າດົນນີ້ມາ ມາແລ້ວບໍ່? ມານີ້ ວ່າຊິເຊົ່າເອງ ແຕ່ວ່າມັນເຕັມກ່ອນ. ໂອ້ ເສຍດາຍຢູ່ ມາຊ້າເກີນໄປ ມາສວຍເກີນໄປ. ວ່າຊິມາແຕ່ເຊົ້າ ແຕ່ມັນຢາກຄາຫຍັງອັນນັ້ນນີ້ຫຼາຍຢ່າງ ແລ້ວກໍມາຕອນ 1 ໃຊ້ເຮືອໂຕທີ່ເຮົາເຊົ່າຫະ? ຂໍຂີ່ນຳເຂົາຊື່ເວີຍ ບໍ່ໄດ້ເຊົ່າ. ໄປ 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 ໄດ້ຂີ່ສົມໃຈແລ້ວບັດນີ້. ໂອ້ໂຫ ມາແຕ່ 2 ໂມງ 1 ໂມງ ຫາກໍໄດ້ຂີ່ເຮືອ ເຕັມວ່ະ. ສາວເອງ ສາວ ກັບ ກັບ. ໂອ້ ອັນນີ້ກໍຜ່ານມາປະມານ 5 ນາທີ ຍັງຊິເຂົ້າວົງບໍ່ໄດ້ຢູ່ນີ້ ໝູນຢູ່ນີ້. ໂອ້ ບໍ່ຮອດໃສເລີຍນີ້. ຄຸນລຸງຫຍ່ຽວກັນກະ ໂອ້ຍ ໄປອີກ ສະບາຍເນາະ ພໍແລ້ວເວີຍ ເມື່ອຍແລ້ວເວີຍ. ໄປບໍ່ຕົ້ນຕານມື້ນີ້? ຕົ້ນຕານ ສະບາຍຕົ້ນຕານເດ້. ເງິນມຶງຫຼາຍ ໂຊກູໄປກໍໄດ້ ກູຊິໄປຈູດ. ໄປຕົ້ນຕານຢູ່ໃສ? ໄປຕົ້ນຕານຢູ່ໃສນາງ? ເວົ້າດັງແດ່. ທ່າແຂກ. ທ່າແຂກເນາະ. ຢູ່ທ່າແຂກ. ດຽວນີ້ຢູ່ໃສນະ? ດຽວນີ້ຢູ່ທ່າຝຣັ່ງ. ຖ້າເວົ້າເປັນພາສາຊິໂນເປັນທ່າພະລັງ ຖ້າເວົ້າເປັນພາສາລາວທ່າຝຣັ່ງ. ມັນຕ່າງກັນບ່ອນໃດວະ? ເອົ້າ ຕົວ ພ ຕົວ ຟ. ອັນແທ້ເຂົາເຈົ້າຕົວ ພ ເປັນຕົວ ຟ ແມ່ນບໍ່ວະ? ຜູ້ສາວ ເຮີ້ຍ ຜູ້ສາວ ຜູ້ສາວ ກູຖ່າຍຜູ້ສາວຫາມຶງ. ກະລະ ກູມີຜົວແລ້ວ ເອົາແຕ່ຫາ ກູຊິບອກຜູ້ສາວມຶງ. ຢ່າເວົ້າຢ່າງນັ້ນ. ຮະ ອີຫຍັງເກາະ? ຄວາມລັກຄອບຄົວມາກຄັບ. ເອີຍ ທຸຍ ທຸຍ ມື້ວານນີ້ມຶງໄປກັບອີນັ້ນຢູ່. ຮະ? ເຮີ້ຍ ບໍ່ໄດ້ໄປ ເມືອກັບມຶງໃດ໋. ເອົ້າ ການີ້ ມຶງແນມຫຍັງໂທນີ້? ຮະ? ບໍ່ໄດ້ແນມຫຍັງ ແນມຜູ້ສາວ. ເຮີ້ຍ ບໍ່ແມ່ນ ແນມເມຍເຂົາ. ໂອ້ ແນວນ້ຳບັກແຕງໂມ ບໍ່ແມ່ນແລ້ວ. ໂອ້ ແນວນ້ຳມັນໝາກພ້າວ ນ້ຳຫອມ ຕາແລັບແທັບແທັບ ເອົາ ມ່ວນເສີຍ. ໄປອາບ ມຶງກະອາບກ່ອນ ມຶງໂດດລົງເລີຍ ດຽວກູສົ່ງເສີມ. ແຕ່ຖ້າໃຜຢາກເຊົ່າເຮືອນີ້ເນາະ ລາຄາ 100,000 ເລີຍ 100,000. ເຕັມໆເລີຍ 100,000. ເຖິງອັນນີ້ໄດ໋. ເອີ 100,000 ເລີຍ. ຖ້າວ່າ ແລະອັນໃດຊະ ເສື້ອຊູຊີບເທົ່າໃດຊະ? 10,000 ບໍ່? ເຂົາແຖມ. ເອີ ຖ້າວ່າເສື້ອຊູຊີບນະ ເຂົາແຖມໃຫ້. ເອີ ມັນກໍດີເຕີບເວີຍ ດີຢູ່. ເອີ ຜູ້ສາວນີ້ມັນຢູ່ເທິງ. ໃສ ໃສຜູ້ສາວ? ພຸ້ນເທິງ. ໂຕໂອບັກແຕງໂມ. ກູບໍ່ກັດໃຫ້ຫາມຶງ. ກູແຫຼະ ຖ້າໄດ້ແມ່ເຖົ້າໄປແລ້ວເທິງ. ໂອ້ຍ ໂອ້ຍ ມັນແມ່ນອາຫານຕາເພື່ອນ. ມັນແມ່ນອາຫານຕາເພື່ອນ. ມັນແມ່ນອາຫານຕາ. ຢ່າໄປຕຳຜູ້ສາວນ້ອຍເດ້ ຕ້ອງຕຳຜູ້ສາວໃຫຍ່ເຮົາຈຶ່ງໄດ້ເຂົາ. ບໍ່ຫຼິ້ນເດີ ກູຫາເປັນຄົນຮັກຄອບຄົວ. ເຖິງ ເບິ່ງໜັງຫຼາຍແລ້ວມຶງ. ເຖິງຈະຍັງບໍ່ມີ ແຕ່ກະມັກແຟນເວີຍ. ແຟນຊື່ຫຍັງ? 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 ໂອ້ ສາວວ່າງຢູ່ວ່າ. ໂອ້ຍ ວ່າງຫຼາຍຄົນເດ້. ວ່າງຫຼາຍຄົນ ສະແດງວ່າມີຫຼາຍຄົນ. ຕັດຖິ້ມເດີຕົວະ. ເອີ ທຸຍ. ສຸດທ້າຍພໍຈົນໄດ້. ເຮີ້ຍ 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 ເຮີ້ຍ. ດັນເຂົ້າປາກ. ເຂົ້າຈ້ອງນ້ຳເນາະ ໃຫ້ເຂົ້ານ້ຳ. ໂອ້ ເມື່ອຍເນາະ ເມື່ອຍນັ່ງ ແຕ່ວ່າເຂົາອະເມື່ອຍພາຍ. ນັບໜຶ່ງເທົ່າສາມເລີຍໄປ. ສາມ. ອັນນີ້ເຮົາກະພາກັນເຊົາຫຼິ້ນນ້ຳໃໝ່ໆວ່າ ເບິ່ງສົ່ງເວີຍ ປຽກວ່າ ໄອ້ສັດ ເຮືອລົ້ມ ມັນຊິບໍ່ລົງແຫຼະ ເຮືອລົ້ມ. ແຕ່ກະຂໍໂທດທີ່ວ່າບໍ່ໄດ້ຖ່າຍໃຫ້ ວ່າຊິຖ່າຍໃຫ້ເບິດ ແຕ່ມັນກະຢ້ານໂທລະສັບຕົກໃສ່ນ້ຳ ແລ້ວມັນຊິເພ ໂທລະສັບຊິເພ ມັນຊິບໍ່ໄດ້ນະ. ເຈົ້າ. ແນ່ ຖ້າມັນແນ່ມັນຢາກໄດ້ຮະ ເອີ ຊູມໆ ມັນເບິ່ງກ່ອນນະ. ເອີ ມັນຫຼໍ່ໄອ້ເວນ. ອັນຕອນນີ້ກະກຳລັງຖ່າຍຮູບ ຖ້າເຂົາຖ່າຍຮູບຍັງບໍ່ແລ້ວຢູ່ ກູກໍຖ່າຍຄືກັນເຮີ້ຍ ແນວເຂົາເບິ່ງ. ໂອ້ຍ ເຫັນແລ້ວກູອິດສາເວີຍ. ໂອ້ຍ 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 ເບິ່ງ ເຮົາມາຕອນຈັກໂມງກະ? 12. ເອີ ມາຮອດຕອນ 12 ໂມງ ຕອນນີ້ກະຂະໜາດ 4 ໂມງ 5 ໂມງແລ້ວ ຄົນຍັງບໍ່ເບິດເລີຍ ຄົນຍັງມີຢູ່ ຄົນຍັງຫຼາຍຢູ່. ກະຖືວ່າເປັນແບບ ເປັນທີ່ຫຼິ້ນທີ່ດີ ແຕ່ກະສະຖານທີ່ມັນຢາກແຄບ ແຕ່ກະຢາກໃຫ້ມີຫຼາຍກວ່ານີ້ເນາະ ເພື່ອໃຫ້ຮັບຄົນໄດ້ຫຼາຍກວ່ານີ້ ຖ້າຮັບຫຼາຍກວ່ານີ້ຄືຊິດີກວ່ານີ້. ແຕ່ກະດີ ດີຫຼາຍ ແຕ່ກະພໍແຕ່ຈົບຈາກນີ້ວ່າຊິໄປຫຼິ້ນຢູ່ໃນເມືອງ ເມືອງທ່າແຂກ ຈັກຊິໄປຮ້ານໃດ ໄປແລ້ວຊິຖ່າຍໃຫ້ເບິ່ງຕອນໄປ. ບາຍບາຍ. ໂອ້ຍ ເດີຊິ ເອົາຂອງມຸມສອງນີ້ ມຸມສອງນີ້ ຍັບອອກມາ ບອກໂຕ ເອີ ໂຕນີ້ນີ້ກໍໄດ້. ເຕັ້ນ ເຕັ້ນ ກະເທີຍມັນແດດ ເອີ ຍັງນະ ມືກູສັ່ນ ມືກູສັ່ນ. ອໍ ອໍ. ມັນເຖິງເວລາ ກູຈະເມົາ. ບໍ່ເຫັນມຶງ. ເຫັນອີກເກີ. ຕອນນີ້ຫາກະຮອດເຮືອນແລ້ວ. ນີ້ຄືຜົນງານບັກເຈມສັດໆ. ໂອ້ ເຈັບໃຈເລີຍເວີຍ. ແລ້ວກະຕອນນີ້ກະ ໂມງລະ ເອົາ 8 ຫຼື 7 ມື້ນີ້ 8 ໂມງເຄິ່ງ. ໂອ້ໂຫ ເບິດມື້ເລີຍມື້ນີ້ຢູ່ໃນທ່າພະລັງ. ມາມື້ນີ້ກະບໍ່ມີຫຍັງ ເບິດເທົ່ານີ້ແຫຼະ. ແຕ່ກະຝາກຕິດຕາມ ແລ້ວກະກົດໄລກົດແຊແດ່ເດີ.